ດອກໄມ້ ຕື່ນເຊົ້າມາເນາະ ມີແຕ່ແມ່ຕໍ່ ໃນທ່ານຜູ້ຊົມ ຈັກມາທາງໃດແມ່ຕໍ່ ມັນມາຕອມກິນນັ້ນເນາະ ຕອມກິນນ້ຳດອກໄມ້ນີ້ລະ ຕາມເບິ່ງ ເພາະວ່ານ້ຳດອກໄມ້ແຕ່ລະດອກນະ ມັນຊິມີລົດຊາດເນາະ ລົດຊາດຊິຫວານເນາະ ມັນຊິມີລົດຊາດຊິຫວານ ແມງໄມ້ທຸກໆຊະນິດເນາະ ມັນມາຕອມກິນຍອດ ມັນກໍບິນເຂົ້າໄປໃນຮູມັນນີ້ ຮູດອກໄມ້ນີ້ ນີ້ ເຫັນບໍ່ ເຫັນບໍ່ ແມງໄມ້ນີ້ທ່ານຜູ້ຊົມ ໂອ້ໂຫ ແມງໄມ້ນີ້ເຫັນມັນນີ້ ນີ້ ມັນບິນນີ້ ນີ້ ບິນໄປແລ້ວບິນມາ ບິນໄປແລ້ວບິນມາ ຫຼາຍແທ້ນະ ທ່ານຜູ້ຊົມວ່າດອກໄມ້ຫຍັງນີ້ເນາະ ທາງພໍ່ບ້ານພໍ່ລອກເອົາມາປູກແລ້ວລະ ເຫັນຂອງເຂົາງາມ ກໍເລີຍເອົາເບ້ຍມັນມາປູກເນາະ ແລ້ວກໍມັນຄືນມາ ປົ່ງຕະຫຼອດ ບໍ່ມີນັ້ນນະ ບໍ່ແມ່ນວ່າເຖິງຍາມປົ່ງມັນຈຶ່ງປົ່ງນະ ປົ່ງຕະຫຼອດ ເພາະວ່າມັນເມັດລຸ້ນນີ້ມັນກໍຫຼົ່ນລົງແລ້ວ ມັນກໍຕໍ່ໃໝ່ອີກ ອັນນີ້ໃບໄມ້ ໃບໄມ້ນະ ນີ້ຕັ້ງແຕ່ແມງ ສ່ວນຫຼາຍເປັນແມ່ຕໍ່ເດີ ແມ່ຕໍ່ ແມ່ເຜິ້ງ ນົກກໍມີ ນົກກໍມີ ນົກກໍຫຼາຍໂພ ຢູ່ໃນ ເຫັນບໍ່ນົກ ເຫັນບໍ່ທ່ານຜູ້ຊົມ ນົກ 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 ນົກແດ່ ແມງໄມ້ແດ່ ມີແຕ່ແມງແມ່ຕໍ່ ແມ່ເຜິ້ງ ຊິເຮັດຮັງໃສ່ກໍບໍ່ເຮັດນະທ່ານຜູ້ຊົມ ມາຕອມກິນແລ້ວ ແລ້ວກໍໄປ ຕອມກິນແລ້ວ ແລ້ວກໍໄປ ມັນເອົາໄປລ້ຽງລູກເນາະ ມັນເປັນທາດຫວານເດ້ ທາດຫວານ ທາດວິຕາມິນເນາະ ຕາມເບິ່ງເນາະ ນະ ມາເບິ່ງນຳກັນທ່ານຜູ້ຊົມເອີຍ ພໍ່ບ້ານພໍ່ເລາະກໍຕື່ນນອນມາເນາະ ຕື່ນນອນມາກໍເຫັນແມງໄມ້ ແມງແມ່ເຜິ້ງ ແລ້ວກໍນົກ ກໍເລີຍຈັບເອົາໂທລະສັບນັ້ນເນາະ ມາຖ່າຍໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ ໃນນົກເນາະ ນະ ຫຼາຍຊະນິດ ແມ່ເຜິ້ງ ແມ່ຕໍ່ ນະ ເປັນເດີ່ນ ເປັນເດີ່ນໂຮງຮຽນ ໂຮງຮຽນກະໂຮງຮຽນປະຖົມເນາະ ບ້ານວຽງວິໄລ ຢູ່ໜ້າບ້ານຂອງພໍ່ບ້ານພໍ່ເລາະນີ້ລະ ເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ ໂຮງຮຽນຢູ່ໃນເທດສະບານເນາະ ໂຮງຮຽນເທດສະບານເມືອງທ່າແຂກ ແຂວງຄຳມ່ວນ ອັນນີ້ລະ ທາງກະຍັງເປັນແບບນີ້ລະເນາະ ທາງພໍ່ບ້ານພໍ່ເລາະກະໄດ້ຂຶ້ນສະເໜີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ຕັ້ງແຕ່ປີ 2024 ຂຶ້ນສະເໜີສະພາປະຊາຊົນແຂວງ ສະພາປະຊາຊົນ ຊ່ວງສູນກາງເນາະ ກໍເພິ່ນກໍວ່າຊິເຮັດ ອັນປີນັ້ນປີນີ້ ປີນີ້ປີນັ້ນຢູ່ ຈັກຍາມແລ້ງມາກໍໄດ້ຮັບຜົນກະທົບຫັ້ນແຫຼະ ຜົນກະທົບລະຝຸ່ນລະອອງ ລົດແລ່ນໄປແລ່ນມາແລ້ວກໍຂີ້ຝຸ່ນ. ໂອ້ຍ ທ່ານຜູ້ຊົມເອີຍ ເຮັດແນວໃດເນາະ. ທາງເສັ້ນນີ້ມັນກໍຊິສອດໃສ່ ຄິວລົດຫຼັກ 4 ເນາະ ແລ້ວກໍອອກໄປໃສ່ຮ້ານຂາຍເຄື່ອງກໍ່ສ້າງນາງບົວວັນ. ຍັງມີການລໍຄອຍຢູ່ ພໍ່ແມ່ປະຊາຊົນແຖວໆນີ້ກໍລໍຄອຍ ທາງພາກລັດເພິ່ນຊິມາເຮັດມາທຳໃຫ້ຈັກປີໃດເດືອນໃດເນາະ. ລໍໄປນີ້ແຫຼະ ເຮັດຈັ່ງໃດ ປະຊາຊົນກໍບໍ່ມີທຶນມີຮອນ. ອັນນີ້ລະຄືຂອງປະມານພະເລາະນີ້ລະ ບໍ່ມີດິນມີດອນ ມີ ມັນຢູ່ໄກເນາະ ກໍເລີຍໄດ້ມາເຮັດອັນນີ້ປູກ ເດ້ ຕົວນີ້ແຫຼະ ຕົວນີ້ແຫຼະ ສູງແລ້ວ ສູງແລ້ວ ໃກ້ຊິໄດ້ພໍໃສ່ແຈ່ວໃສ່ຈຸແລ້ວເນາະ.